ຢູ່ໃນການຮຽນການສອນມີຫຼາຍປາກົດການຫຍໍ້ທໍ້ທີ່ຍັງປະຕິບັດບໍ່ໄດ້. ມີມື້ໜຶ່ງຂ້າພະເຈົ້າໄດ້ໄປສອນຢູ່ໃນໂຮງຮຽນແຫ່ງໜຶ່ງ, ພົບເຫັນນັກຮຽນສອງຄົນຢູ່ໃນຫ້ອງທີ່ສະແດງຄວາມສາມາດໃນແຕ່ລະຄັ້ງກົງກັນຂ້າມກັນ. ເອົາ ຕັ້ງໃຈເດີ ທັງໃກ້ກັນເດີ ຕັ້ງໃຈເຮັດໃຫ້ປາກຂອງມັນເດີ. ໂອ້ ຊື່ແມ່ນບໍ່ ຊື່ ບໍ່ໄດ້ເລີຍຊິ ເຫັນບໍ່ໄດ້ກັນ ເອີ ຊື່ແມ່ນ ມິດເດີ ໃກ້ໆກັນເດີ. ໂດຍ ຄືງ່າຍ. ໄວໆ ໝົດເວລາແລ້ວເດີ ສົ່ງ. ເອົາ ສົ່ງແລ້ວລະ ພັກຜ່ອນແລ້ວເນາະ ນີ້ເອົາຄັນນີ້ເນາະ. ໂອເຄຈ້າ. ຂອບໃຈເດີ. ເອົາ ນີ້ອາຈານຈະມາອ່ານຄະແນນເນາະ. ສົມມຸດແລ້ວປາກົດການນະ ຖ້າມື້ໃດໄດ້ຄະແນນສູງກວ່າ ອອກມາແກ້ໃຫ້ ອອກມາກະດານແກ້ໃຫ້ເບິ່ງແດ່. ເອົາ ນີ້ອາຈານຈະມາອ່ານຄະແນນໃຫ້ຟັງເນາະ. ທ້າວ ຍາສົງ ໄດ້ 9, ທ້າວ ສຸຂະວິນ ໄດ້ 7, ທ້າວ ບຸນຫຼາຍ ໄດ້ 8, ນາງ ເພັດວົງ ໄດ້ 6 ແລະ ນ້ອງລາລີ ໄດ້ 5 ເນາະ. ອາຈານຈະເອົາຜູ້ທີ່ໄດ້ຄະແນນສູງນັ້ນອອກມາແກ້ໃຫ້ເບິ່ງແດ່ເນາະ. ເມື່ອຫຼັງການຮຽນແລ້ວ, ຂ້າພະເຈົ້າໄດ້ກວດກາໃຫ້ນັກຮຽນ. ຜົນອອກມາໃຫ້ຜູ້ທີ່ໄດ້ຄະແນນສູງກວ່ານັ້ນ ຂຶ້ນມາແກ້ບົດເລກທີ່ສອບເສັງນັ້ນ. ແຕ່ສຳຜັດວ່າແກ້ບໍ່ໄດ້. ຫຼັງຈາກນັ້ນ ໃຫ້ນັກຮຽນໃນຫ້ອງອາສາອອກມາແກ້. ເຫັນວ່າຜູ້ທີ່ໄດ້ຄະແນນຕ່ຳກວ່ານັ້ນແກ້ໄດ້. ນີ້ເທົ່ານັ້ນເນາະ. ໂດຍ ພັກຜ່ອນໄດ້. ເອົາ ນ້ອງຍັບມາຫາອາຈານນິດໜຶ່ງນະ. ອາຈານ ນ້ອງວັນນີ້ມີຫຍັງບໍ່? ກໍບໍ່ມີຫຍັງຫຼາຍ ແຕ່ວ່າອາຈານຢາກຖາມວ່າ ເປັນຫຍັງນ້ອງກວດການະ ນ້ອງເປັນຫຍັງນ້ອງບໍ່ໄດ້ ແຕ່ວ່ານ້ອງຂຶ້ນມາແກ້ກະດານ ນ້ອງຍັງແກ້ໄດ້ຢູ່? ນ້ອງກໍບໍ່ຮູ້ຄືກັນ. ໂອ້ ຖ້ານ້ອງບອກຕາມຄວາມຈິງ ອາຈານຈະເພີ່ມຄະແນນໃຫ້ນ້ອງ. ນ້ອງກໍແກ້ໄດ້ຫຼາຍຢູ່ ແຕ່ວ່າເອົາເຢຊູມາຂໍໃກ້ນ້ອງ ແລ້ວບອກໃຫ້ລາວ ລາວກໍເລີຍເອົາເງິນມາໃຫ້ນ້ອງ ເພາະວ່ານ້ອງກໍຂາດເຂີນໜຶ່ງ ກໍເລີຍເອົາເງິນລາວ ນ້ອງເອົາຢາໃຫ້ລາວ ແລ້ວເອົາກັບຄືນມາແກ້ ນ້ອງດີກວ່າທາງທີ່ໄດ້ຄະແນນນ້ອຍຈັງ. ນັ້ນຫວາ ຊັ້ນ ເທື່ອໜ້ານ້ອງຕ້ອງເຮັດແບບນັ້ນເດີ ຖ້ານ້ອງເຮັດແບບນັ້ນ ນ້ອງຈະມີໂອກາດຕົກ. ທ້າຍນີ້ ຂ້າພະເຈົ້າຂໍຝາກໃຫ້ນ້ອງນັກຮຽນຜູ້ທີ່ມີແນວຄິດ ແລະ ໃຊ້ວິທີການຮຽນດັ່ງທີ່ເວົ້າມານີ້ ບໍ່ຄວນເອົາເປັນແບບຢ່າງ ເພາະຈະເຮັດໃຫ້ຕົນເອງມີໂອກາດຕົກ. ໃນເວລາກະທັນຫັນ ແລະ ຍັງເຮັດໃຫ້ຄົນອ້ອມຂ້າງບໍ່ຕັ້ງໃຈຮຽນ ແລະ ຈະສົ່ງຜົນສະທ້ອນໃນອະນາຄົດຂອງວິຊາຊີບຕົນເອງ. ເພາະວ່າເງິນນັ້ນຊື້ໄດ້ແຕ່ຄະແນນ, ແຕ່ວ່າຊື້ບໍ່ໄດ້ຄວາມຮູ້. ແລະ ຝາກເຖິງຜູ້ທີ່ເປັນຄູທຸກຄົນ ໃນການປະເມີນຜົນການຮຽນ ບໍ່ຄວນອາໄສການກວດກາເປັນເຈ້ຍຢ່າງດຽວ.